ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ບໍ່ໃສ່ກໍຢ່າ ມັນຍັງຫຼາຍຢູ່. ແລ້ວ ແລ້ວສັນໄຖນານະ. ຍັງ ໂອ້ຍ ໄດ້ສອງໄຮ່ແລ້ວ ໄດ້ສອງໄຮ່ແລ້ວ ພາເອົາຂຶ້ນມາ. ສະຫົງມານາມື້ນີ້ພີ່ນ້ອງເອີຍ ບັນຍາກາດ ຫາບໍ່ແລ້ວເຫັດນະ. ບັນຍາກາດດີດີ. ຣີວິວບັນຍາກາດໃຫ້ເບິ່ງເລີຍເນາະພີ່ນ້ອງ ສະອອນເດ້ ຫຍ້າກໍຂຽວພຸ້ນນະ ຂຽວຄັກອີ່ຫຼີ. ບໍ່ໄດ້ຖ່າຍໜ້າໃຫ້ເບິ່ງເດີພີ່ນ້ອງເດີ ສະຫົງໜ້າສົດເນາະ ອາຍເດ້ ໜ້າກໍຖ່າຍຮູບແລ້ວ ແລະ ສະຫົງກໍບໍ່ໄດ້ມາຣີວິວໃຫ້ເບິ່ງຊ້ຳ. ມື້ນີ້ມີໂອກາດເນາະ ມາແລ້ວກໍມາຣີວິວໃຫ້ເບິ່ງ. ດຽວຊິພາໄປເບິ່ງເຫັດອອກແລ້ວບໍ່. ແຕ່ເກົ່າສະຫົງມາຫາເຫັດເຜາະຢູ່ນີ້ແຫຼະ ແຕ່ຕອນນີ້ບໍ່ຮູ້ວ່າມັນອອກແລ້ວບໍ່. ໂອ້ຍ ແດດກໍແດດ ແດດຮ້ອນແຮມ ແດດກໍໄດ້ ບໍ່ແມ່ນຊິແດດແບບເຢັນໆເດ້ ເຢັນກໍເຢັນນຳລົມເນາະ ລົມກໍແຮງເອົາໂພດເອົາເຫຼືອ. ນີ້ນາໄຖແລ້ວ ເຮັດຮົ້ວ ເຮັດຮົ້ວໃໝ່ອີກແລ້ວ ເພິ່ນຊິເຮັດປ່ອຍງົວ ປ່ອຍງົວປ່ອຍຫຍັງໃສ່ ຊິເຮັດນາໃຫ້ໃຫຍ່ເພິ່ນວ່າ. ອັນປີກາຍອັນນີ້ມາຫາເຫັດເຜາະຢູ່ນີ້ເນາະ ປີນີ້ກໍບໍ່ຮູ້ວ່າເປັນແລ້ວບໍ່ ອອກແລ້ວບໍ່ ເຫັດກໍໄດ້. ເດີ່ນງົວ ແດດກໍຍັງແຮງຢູ່. ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ ດີອີ່ຫຼີ. ຄົນອື່ນບໍ່ຮູ້ວ່າຄົນອື່ນເປັນຈັ່ງໃດເນາະ ແຕ່ວ່າສາວຫົງນະມັກບັນຍາກາດແບບນີ້ ຈັກເປັນອີ່ຫຍັງ ແບບມັນເຢັນ ມັນຮົ່ມ ມັນແບບມັກອີ່ຫຍັງແປກໆເນາະ. ເບິ່ງ ງົວກິນຫຍ້າ ຝົນຕົກໃໝ່ແລ້ວມັນກໍຊິເກີດຂຽວໆຂຶ້ນ. ລົມ ສຽງລົມໄດ້ຍິນບໍ່? ປຶດໆໆເລີຍ. ຄັນເຮົາຢູ່ແບບໃນເມືອງຫຼາຍ ເຮົາກະຊິມັກບັນຍາກາດຢູ່ບ້ານນອກ, ຄັນຢູ່ບ້ານນອກຫຼາຍກະຊິມັກບັນຍາກາດຢູ່ໃນເມືອງ. ແຕ່ວ່າສາວຫົງນັ້ນໄດ້ເບິດເນາະ, ຢູ່ບ້ານນອກຢູ່ໃນເມືອງກະໄດ້ປົກກະຕິ. ອັນນີ້ເຮັດຮົ້ວໃໝ່. ໂອ້ ລົມກໍຄັກອີ່ຫຼີ. ອັນນີ້ກໍເປັນທາງເດີພີ່ນ້ອງ, ທາງແບບ ທາງເສັ້ນນີ້ນັ້ນ ເປັນທາງເສັ້ນໃຫຍ່ແດ່ຢູ່ ເປັນລົງແຄມຂອງເລີຍເນາະ ທາງເສັ້ນນີ້ ລົງຂອງລົງຫຍັງ. ອັນນີ້ໜອງນີ້ກໍຊິມີແຕ່ປີສັງກໍບໍ່ຮູ້. ປາກໍບໍ່ມີດອກ ມີແຕ່ໜອງຊື່ໆ. ແຕ່ກີ້ຢູ່ນີ້ມັນຊິເປັນໄຮ່ນາ ບັດນີ້ແຫຼະບໍ່ໄດ້ເຮັດນາໃສ່ ແລ້ວກໍປ່ອຍງົວເດີ່ນໃຫ້ງົວກິນຫຍ້າ. ນີ້ ເພິ່ນຊິເຮັດນາໃຫ້ໃຫຍ່ໃສ່ ເພິ່ນວ່າ ກະເລີຍວ່າເຮັດຮົ້ວອ້ອມອີກແລ້ວ. ແຕ່ເກົ່າແຕ່ກີ້ນະ ເຫັດປວກອອກແຖວນີ້ນະ ນີ້ແຖວນີ້. ດຽວນີ້ກໍໄຖອອກເບິດແລ້ວ ກໍຄືຊິບໍ່ມີ. ນີ້ກະຈູດ ຕະກີ້ເປັນປ່າເນາະ ເອົາອອກເບິດແລ້ວນີ້. ຊິມີຄລິບເກົ່າຢູ່ ສາວຫົງຖ່າຍເນາະ ຄລິບເກົ່າຊິເປັນປ່າເບິດແຖວນີ້ນະ. ບັດນີ້ກະເປັນໄຮ່ນົງໄຮ່ນາ ເປັນເອີເຕີດ. ອຸ້ຍ ໝາຊະມາຫຼາຍແທ້ອັນນີ້. ແມ່ວ່າຊິເຮັດນາໄຮ່ໃຫຍ່ໃສ່ນີ້ເລີຍ ແລ້ວກະພໍດີໄດ້ສາມສີ່ໄຮ່ເລີຍ ເຮັດເອົາສ່ຳນີ້ ແລ້ວກະກິນສ່ຳນີ້ເນາະ ເຮັດໄດ້ສ່ຳໃດກະກິນສ່ຳນັ້ນ ເຖົ້າແລ້ວເພິ່ນວ່າ. ສາວຫົງກະວ່າ ເອີ ຕາມສະບາຍເນາະພີ່ນ້ອງ. ຄັນແມ່ນແບບວ່າຮອດຍາມແບບປູກເຂົ້າປູກນ້ຳກະຊິງາມຂຽວງາມອຸ້ມທຸ່ມ ແບບຊິເປັນຕາເບິ່ງກວ່ານີ້ຢູ່ ບັນຍາກາດກະໄດ້. ດຽວໃຫ້ອ້ວນເພິ່ນເຕັ້ນເນາະ ເຕັ້ນເຍີບໆ ເປີດເພງໄດ້ນັ້ນນະ ເຫັນໜ້ອຍໜຶ່ງ. ເປັນຜູ້ບ່າວແຫຼະ ແຕ່ບໍ່ຢາກເຮັດຫຍັງຊຸມື້ນີ້. ນັ້ນແຫຼະພີ່ນ້ອງ ສາວຫົງກະຊິໄດ້ເມືອບ້ານແລ້ວ ຕອນນີ້ກະໄດ້ ຄັນເມືອບ້ານແລ້ວກະຊິເມືອຣີວິວໃຫ້ເບິ່ງຢູ່ບ້ານຕໍ່ເລີຍເນາະ ປະມານຫຼັກໜຶ່ງນີ້ແຫຼະ ບໍ່ໄກປານໃດ ຂັບລົດປະມານ 10 ປາຍນາທີ. ເຂົາເຈົ້າແກ່ຝຸ່ນແກ່ພຸຍ ມີວຽກມີງານກະໄປເນາະ ບາງຄົນກະເຮັດນັ້ນໄຖນາຮັບຈ້າງ ບາງຄົນກະໄດ້ ວ່າຊິມາຣີວິວເຫັດເຜາະ ຄືຊິທັນບໍ່ທັນອອກ ມັນບໍ່ແມ່ນຍາມເນາະ ຢູ່ຕະຫຼາດນະເຫັນແດ່ແລ້ວ. ເບິ່ງພີ່ນ້ອງ ມືສາວຫົງກະກ້ານຂາວກ້ານດຳ ຖືກແດດ ຖືກແດດແລ້ວກະກ້ານຂາວກ້ານດຳ ແດດແຮງຢູ່ບ້ານ ແຮງແບບແຮງເລີຍ ຈົນໄໝ້ເນາະ ຜິວກະໄດ້. ຄັນຜູ້ໃດທີ່ແບບທົນແດດທົນອັນນັ້ນໄດ້ກະ ຄົນຢູ່ບ້ານນະ ຄັນຜູ້ໃດທົນແດດໄດ້ກະຄືຂາວເນາະ ຄັນປົກກະຕິກະຊິເປັນຄົນຂາວແຕ່ເກົ່າຫັ້ນແຫຼະ. ອອກບໍ່ໄດ້ມານາແຕ່ເຫິງໆມາແລ້ວກະ ອີ່ຫຍັງກະປ່ຽນແປງໄປຫຼາຍຢ່າງເຕີບ. ອັນນີ້ກະມ້າງລົງແລ້ວເນາະ ຖຽງນາຕະກີ້ກະໄດ້ມ້າງລົງແລ້ວ. ຕົ້ນກ້ວຍກະມີເດ້ພີ່ນ້ອງ. ໂອ້ຍ ຝົນຊິມາແລ້ວນະ ຝົນກະຊິມາແລ້ວ. ອຸ້ຍ ມາ ອຸ້ ໄຫຼມາ. ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ເດີ ດຽວຊິໄປຕໍ່ຄລິບໃຫ້ເບິ່ງຢູ່ບ້ານອີກເນາະ. ນີ້ ກອກ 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 ກອກສູບນ້ຳນີ້ພີ່ນ້ອງ ໃສ່ນ້ຳຢູ່ນີ້ເດີ ມັນຊິເປັນນ້ຳອັນນີ້ ສູບແບບນີ້ເອົານີ້ ເດອອກແລ້ວ ເຂົາເອີ້ນຫຍັງ ໂຍກໆ ເຢກໆ. ນີ້ຢູ່ນາກະຊິໃສ່ປະມານນີ້. ບໍ່ໄດ້ມີພີ່ສັງ ສົ່ງມາເຊັງ. ສະບາຍດີປ້າລຸງເວີ ສະບາຍດີປ້າລຸງ ເປັນຜູ້ບ່າວແລ້ວເດີ.